ສະບາຍດີ, ມື້ນີ້ຂ້ອຍຊິມາແນະນຳ ມາສອນວິທີການຕັ້ງ ການບັນທຶກໜ້າຈໍວິດີໂອເນາະ, ບັນທຶກໜ້າຈໍໂທລະສັບຂອງເຮົາ ເວລາເຮົາຫຼິ້ນຫຍັງແລ້ວບັນທຶກໄວ້ ແລ້ວຈະເປັນໜ້າຈໍ ເປັນວິດີໂອອອກມາເນາະ. ກ່ອນອື່ນໝົດເຮົາເຂົ້າໄປທີ່ Play Store ເນາະ, ຄົ້ນຫາເລີຍດ້ວຍແອັບທີ່ມີຊື່ວ່າ AZ Screen Recorder Screen Recorder ພິມເປັນພາສາອັງກິດ AZ Screen ເນາະ Screen ເດ ມັນຈະຂຶ້ນເປັນໜ້າຕາແບບນີ້ເນາະ, ກົດເຂົ້າໄປນີ້ເລີຍເນາະ. ຜູ້ໃດຍັງບໍ່ທັນຕິດຕັ້ງກໍຕິດຕັ້ງໄປເລີຍເນາະ, ອັນນີ້ຂ້ອຍຕິດຕັ້ງແລ້ວເນາະ. ຕິດຕັ້ງແລ້ວ ເຂົ້າມານີ້ເລີຍເດ້ ຈະເປັນແອັບໃນນີ້ເນາະ, ກົດເຂົ້າໄປນີ້ເລີຍນີ້ເນາະ. ກົດເຂົ້າໄປບ່ອນຕັ້ງຄ່າເນາະ, ກົດເຂົ້າໄປ ຈະຂຶ້ນຮູບເປັນແນວນີ້. ກ່ອນອື່ນໝົດເຂົ້າທີ່ນີ້ ຄວາມລະອຽດ ກົດນີ້ເລີຍ ທີ່ 1920 ຄູນ 1080 ເນາະ. ອັນນີ້ຄວາມລະອຽດສູງສຸດ ຖ້າໂທລະສັບຂອງເຮົາສາມາດຮັບຄວາມລະອຽດສູງ ເຮົາກໍເພີ່ມນີ້ເລີຍເນາະ. ຄັນຄວາມລະອຽດທຳມະດາກໍເພີ່ມຕົວນີ້ເອົານີ້ 1280 ຄູນ 720 ນີ້ເນາະ. ສ່ວນຫຼາຍອັດວິດີໂອ ອັດເວລາເຮົາສະຕຣີມລົງຢູທູບລົງ ຈະເປັນຕົວນີ້ເນາະ 1280 ຄູນ 720 ເນາະ. ແຕ່ນີ້ເຮົາອັດຄວາມລະອຽດກ່ອນ ບັດນັ້ນໄປຕິດຕໍ່ຄ່ອຍເອົາຕົວນັ້ນເນາະ. ເອົາຄວາມລະອຽດທີ່ສູງນີ້ເນາະ. ທາງດ້ານລຸ່ມນີ້ຈະເປັນຄວາມຊັດເຈນທີ່ບໍ່ດີເນາະ ບໍ່ຊັດເຈນດີເນາະ. ເລືອກຕົວນີ້ເລີຍ 1920 ຄູນ 1080 ເນາະ. ຈຳນວນເຟຣມທີ່ຕໍ່ວິນາທີເນາະ ເຮົາເລືອກ 25 FPS ເນາະ. ອັນນີ້ຈະເປັນໂທລະສັບເຮົາ ມັນຈະສາມາດຮັບຮອງໄດ້ເນາະ ຢູ່ບ້ານເຮົາເນາະ ມັນຈະຮັບຮອງລຸ້ນນີ້ເນາະ 25 FPS ເນາະ. ກົດໄປນີ້ເນາະ. ບິດເຣດ ເຮົາຈະເລືອກເປັນ 12 ເນາະ ເລືອກທີ່ເທິງສຸດນີ້ເນາະ ມັນຈະມີຄວາມລະອຽດ ແລະ ຄວາມຊັດເຈນດີເນາະ ເລືອກເທິງສຸດເລີຍເນາະ ທີ່ 12 ນີ້ເນາະ. ຮູບແບບໜ້າຈໍ ເລືອກແບບອັດຕະໂນມັດເລີຍເນາະ ເຮົາກົດເຂົ້າໄປນີ້ ແລ້ວກໍເລືອກເປັນອັດຕະໂນມັດເລີຍເນາະ. ຄວາມເລັວຂອງວິດີໂອນີ້ ບໍ່ຈຳເປັນເລືອກກໍໄດ້ເນາະ. ການບັນທຶກສຽງ ການບັນທຶກສຽງ ເຮົາຈະເປີດເປັນອັດຕະໂນມັດ ມັນຈະຢູ່ນີ້ເລີຍເນາະ ບໍ່ສາມາດເຮັດຫຍັງໄດ້. ການສະແດງກ້ອງ ອັນນີ້ເຮົາຈະເປີດຫຼືບໍ່ເປີດກໍໄດ້ເນາະ. ຖ້າເຮົາເປີດ ເຮົາຈະແບບ ເວລາເຮົາອັດວິດີໂອ ຈະເຫັນໜ້າຂອງເຮົາຂຶ້ນ ເປັນຮູບ ເປັນໜ້າຂອງເຮົາຂຶ້ນທາງມຸມມັນເນາະ ແບບເວລາເຂົາສະຕຣີມເກມນະ ລົງຢູທູບ ເຫັນບໍ່ ຈະມີຮູບເຮົາຂຶ້ນໂຊນຳເນາະ. ຖ້າເຮົາເປີດອັນນີ້ກໍໄດ້ ເປີດກໍໄດ້ ບໍ່ເປີດກໍໄດ້ ແລ້ວແຕ່ສະດວກເນາະ. ນັບຖອຍຫຼັງນີ້ເຮົາເປີດໄວ້ເນາະ ເວລາເຮົາອັດມັນຈະນັບ ສາມ ສອງ ໜຶ່ງ ແອັກຊັນ ວ່າຊີ້ເນາະ ມັນກໍຈະໄດ້ປະມານນັ້ນ. ອັນນີ້ສຽງນີ້ເນາະ ເຮົາຈະເປີດເປັນອັດຕະໂນມັດເລີຍເນາະ. ຖ້າເຮົາ ສຽງນີ້ຈະຂໍນັ້ນ ແນະນຳໜ້ອຍໜຶ່ງເນາະ ຖ້າເຮົາສຽບໄມຟັງຫູ ຫຼື ໄມໂຄຣໂຟນເນາະ ຖ້າເຮົາສຽບ ເຮົາຈະບໍ່ສາມາດ ເວລາເຮົາຍິນ ເປີດເພງໃນໂທລະສັບ ຫຼື ເຮັດແນວອື່ນ ມັນສຽງໃນໂທລະສັບມັນຈະບໍ່ດັງ ເວລາອອກມາບັນທຶກ ມັນຈະມີແຕ່ສຽງເວົ້າໃນໄມເຮົານີ້ເນາະ ມັນຈະໄດ້ຍິນແຕ່ສຽງເຮົາເນາະ ແລ້ວມັນຈະມີຄວາມຊັດເຈນເນາະ ຄວາມດັງ ຄວາມຍິນຊັດເຈນເນາະ. ຖ້າເຮົາບໍ່ສຽບໄມ ມັນຈະມີສຽງທີ່ທາງເຮົາລົມ ແລ້ວກະສຽງທາງໂທລະສັບ ແລ້ວມັນຈະດັງພ້ອມກັນ ແລ້ວມັນຈະບໍ່ມີຄວາມຊັດເຈນປານໃດເນາະ. ອັນນີ້ເລື່ອນ ອັນນີ້ແລ້ວສ່ຳນີ້ແລ້ວ ບັດນີ້ເຮົາມາລອງບັນທຶກເບິ່ງເນາະ ລອງບັນທຶກ ລອງໄປບັນທຶກວິດີໂອໃຫ້ເບິ່ງເນາະ. ລອງຫຼິ້ນເກມເບິ່ງເນາະ. ເຂົ້າໄປທີ່ວິດີໂອ ໂຕແອັບໂຕນີ້ເນາະ ແອັບທີ່ຂ້ອຍແນະນຳໄປເມື່ອກີ້ນີ້ ລອງອັດທາງແອັບ ອັດຫຼິ້ນເກມເບິ່ງເນາະ. ກົດໄປນີ້ ແລ້ວກະກົດທີ່ວິດີໂອນີ້ເລີຍ ຕອກເຂົ້າໄປລຽບຮ້ອຍເນາະ. ມັນກະເລີ່ມອັດແລ້ວບັດນີ້ ລອງເຂົ້າເກມເບິ່ງເນາະ. ມັນກໍຈະປະມານນີ້ເນາະ. ທຸກຄົນສາມາດເຮັດໄດ້ເນາະ ຫຼິ້ນໄດ້ເນາະ. ຖ້າໝູ່ເພື່ອນທ່ານໃດສົນໃຈເນາະ ກໍສາມາດເບິ່ງຕາມຄລິບເນາະ ຕາມທີ່ຂ້ອຍເຮັດຜ່ານມາໃຫ້ເບິ່ງເນາະ. ຖ້າບໍ່ເຂົ້າໃຈກໍສາມາດຄອມເມັນ ຫຼື ສົ່ງຂໍ້ຄວາມມາຖາມກໍໄດ້ເນາະ ຈະບອກວິທີເຮັດອີກເທື່ອໜຶ່ງເນາະ. ຕ້ອງຂໍຂອບໃຈສຳລັບທຸກຄົນເນາະ ທີ່ຮັບຊົມ ແລະ ຕິດຕາມ. ເປັນຈັ່ງໃດກະກົດໄລ ກົດແຊ ກົດຕິດຕາມນຳເດີ ມືໃໝ່ເນາະ ອັນນີ້ກະລອງເຮັດໃໝ່ເນາະ. ອັນໃດດີບໍ່ດີກະຄອມເມັນບອກກັນເນາະ ຊິພະຍາຍາມເຮັດໃຫ້ດີທີ່ສຸດເນາະ. ຂໍຂອບໃຈເດີ ບາຍບາຍ.